ໃນປັດຈຸບັນ ສິນຄ້າປອມກຳລັງລະບາດຢູ່ທົ່ວທຸກມຸມໂລກ ແລະ ລ່າສຸດກໍເກີດຂຶ້ນທີ່ເພື່ອນບ້ານຂອງເຮົາ. ຕຳຫຼວດຫວຽດນາມໄດ້ບຸກຈັບໂຮງງານເຖື່ອນທີ່ມີການປອມແປງສິນຄ້າແບຣນດັງຂອງປະເທດສິງກະໂປ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງຕຳຫຼວດຫວຽດນາມບຸກຈັບໂຮງງານເຖື່ອນທີ່ຜະລິດສິນຄ້າປອມຮຽນແບບສິນຄ້າແບຣນດັງຂອງປະເທດສິງກະໂປ. ເຊິ່ງວ່າຂ່າວນີ້ເຮົາໄດ້ມາຈາກແຟນເພຈ vietnamnet.vn ເນາະ, ເຊິ່ງວ່າລາຍງານເມື່ອວັນທີ 1 ເດືອນ 7 ປີ 2025 ກໍຄືມື້ນີ້ນີ້ເອງ. ເຈົ້າໜ້າທີ່ຕຳຫຼວດຂອງຫວຽດນາມບຸກຈັບຂະບວນການປອມແປງສິນຄ້າແບຣນດັງຂອງປະເທດສິງກະໂປ ເປັນນ້ຳຫອມລະເຫີຍເນາະ ບໍ່ຕ່ຳກວ່າ 70,000 ຂວດ. ເຈົ້າໜ້າທີ່ຕຳຫຼວດນະຄອນໂຮຈິມິນຂອງຫວຽດນາມໄດ້ບຸກຈັບ ແລະ ກະຄວບຄຸມຕົວທ້າວ ໂວ ແທງຕຳ ເປັນເຈົ້າຂອງບໍລິສັດ ແທງທຸຍ ຄອສເມຕິກ ຈຳກັດ ຫຼື ເອີ້ນວ່າບໍລິສັດແທງທຸຍ ແລະ ກະອີກທ່ານໜຶ່ງກໍຄືນາງ ໂງ ແອງຮອງ ເຈົ້າຂອງບໍລິສັດ ມີເຈີນ ຄອສເມຕິກ ເຊິ່ງວ່າເປັນພັນລະຍາຂອງທ້າວ ໂວ ແທງຕຳເນາະ ແລະ ກະມີຜູ້ຕ້ອງຫາຮ່ວມກັນອີກ 17 ຄົນ ເຊິ່ງວ່າເປັນທີມພະນັກງານທີ່ວ່າເຮັດວຽກຢູ່ໃນໂຮງງານ ເຊິ່ງຖືກກັກໂຕໄວ້ຊົ່ວຄາວທັງໝົດ ໃນຖານຄວາມຜິດເລື່ອງຂອງການລັກລອບຜະລິດສິນຄ້າປອມ, ຢາປອມທີ່ມີຄວາມອັນຕະລາຍສູງ ເພາະວ່າບໍ່ຜ່ານມາດຕະຖານຂອງທາງການຫວຽດນາມ. ເຊິ່ງຂະບວນການລັກລອບຜະລິດສິນຄ້າປອມແມ່ນໄດ້ເລີ່ມຕົ້ນໃນປີ 2022 ຈົນມາເຖິງປັດຈຸບັນ ພົບວ່າສອງຜົວເມຍພັນລະຍາຫວຽດນາມ ລັກລອບຜະລິດ ປອມແປງສິນຄ້າ ແລະ ກະຜະລິດສິນຄ້າປອມມາແລ້ວຫຼາກຫຼາຍແບຣນ, ຫຼາກຫຼາຍຍີ່ຫໍ້ ທີ່ເປັນແບຣນດັງໆ ໂດຍສະເພາະສິນຄ້າຈາກປະເທດສິງກະໂປ. ທ້າວ ໂວ ແທງຕຳເນາະ ຈະເປັນຜູ້ຮັບຜິດຊອບໃນເລື່ອງຂອງການຈັດຫາວັດຖຸດິບ ແລະ ກະສ່ວນປະສົມຕ່າງໆ ມາໃຫ້ນາງ ໂງ ແອງຮອງ ເປັນຜູ້ປະສົມໃນເລື່ອງຂອງການປັບແຕ່ງກິ່ນ ຫຼືວ່າຄິດສູດໃຫ້ມີຄວາມໃກ້ຄຽງກັບສິນຄ້າຕົວຈິງ ແລະ ກະໃຫ້ທີມງານທີ່ວ່າເປັນພະນັກງານທີ່ວ່າເຮັດວຽກຮ່ວມກັນເນາະ ມີການບັນຈຸລົງຂວດ ແລະ ກະມີການຕິດສະຫຼາກ ແລະ ກະມີການຊີວຂວດທີ່ຈະເຮັດໃຫ້ແພັກເກດຈິງເນາະ ມີຄວາມສົມຈິງ ໃກ້ຄຽງກັບສິນຄ້າຕົວຈິງເນາະ ແລະ ກະໃຫ້ຍາກຕໍ່ການຈຳແນກວ່າຕົວໃດເປັນສິນຄ້າແທ້ ຕົວໃດເປັນສິນຄ້າປອມ. ຫຼັງຈາກນັ້ນ ນາງ ໂງ ແອງຮອງເນາະ ຈະເປັນຜູ້ໄປຕິດຕໍ່ຕົວແທນຈຳໜ່າຍສິນຄ້າໃນຕະຫຼາດທົ່ວໄປ ເພື່ອທີ່ຈະລະບາຍສິນຄ້າປອມຈາກໂຮງງານຂອງຕົນເອງ ເຊິ່ງຈະຂາຍສົ່ງໃນລາຄາທີ່ຖືກຫຼາຍເນາະ ເຊິ່ງໄດ້ຮັບຄວາມສົນໃຈຈາກຜູ້ຈຳໜ່າຍ ຫຼືວ່າຜູ້ຂາຍຍ່ອຍຈຳນວນຫຼາຍເຊັ່ນກັນ ເພາະວ່າຕົ້ນທຶນນີ້ມັນຖືກເນາະ ແລະ ກະກຳໄລມັນງາມ. ຈົນມາເຖິງປັດຈຸບັນ ເຈົ້າໜ້າທີ່ຕຳຫຼວດຂອງຫວຽດນາມໄດ້ສະຫຼຸບໃຫ້ຮູ້ວ່າ ທ້າວ ໂວ ແທງຕຳ ແລະ ນາງ ໂງ ແອງຮອງເນາະ ລວມທັງພະນັກງານທີ່ວ່າເຂົາເຈົ້າຈ້າງໄວ້ເນາະ ຮ່ວມກັນຜະລິດສິນຄ້າປອມມາແລ້ວບໍ່ຕ່ຳກວ່າເຈັດຊະນິດ. ສ່ວນໃຫຍ່ຈະເປັນສິນຄ້າແບຣນດັງຈາກປະເທດສິງກະໂປ, ໂດຍຈຳນວນສິນຄ້າທີ່ເຈົ້າໜ້າທີ່ສາມາດຍຶດໄດ້ໃນຂະນະທີ່ໄປກວດສອບໂຮງງານເຖື່ອນ ຈະຍຶດສິນຄ້າໄດ້ປະມານ 70,000 ຂວດເນາະ, ເຊິ່ງວ່າຕີມູນຄ່າລວມໆເປັນສິນຄ້າ ຕີມູນຄ່າລວມໆຈາກສິນຄ້າປອມທີ່ຍຶດໄດ້ບໍ່ຕ່ຳກວ່າ 6,000 ລ້ານດົງຫວຽດນາມເນາະ. ນອກຈາກນີ້ ເຈົ້າໜ້າທີ່ຕຳຫຼວດຂອງຫວຽດນາມຍັງໄດ້ທຳການຍຶດສິນຄ້າປະເພດອື່ນໆ ທີ່ມີກຳລັງຜະລິດຢູ່ໃນໂຮງງານ, ບໍ່ວ່າຈະເປັນນ້ຳຫອມລະເຫີຍ, ຄຣີມບຳລຸງຜິວ ແລະ ກະເຄື່ອງສຳອາງຊະນິດອື່ນໆ ທີ່ມີລັກສະນະບົ່ງຊີ້ວ່າເປັນສິນຄ້າປອມເຊັ່ນກັນເນາະ ເພື່ອມາເປັນຂອງກາງໃນການດຳເນີນຄະດີສືບສວນສອບສວນ ແລະ ກະຂະຫຍາຍຜົນຫາຄູ່ຮ່ວມຂະບວນການຕໍ່ໄປເນາະ. ອັນນີ້ຖືວ່າເປັນໄພສັງຄົມແທ້ໆ ເພາະວ່າສິນຄ້າປອມເປັນສິນຄ້າທີ່ມີຄວາມອັນຕະລາຍສຳລັບຜູ້ບໍລິໂພກທົ່ວໄປ. ສະນັ້ນ ເຈົ້າໜ້າທີ່ຕຳຫຼວດເຂົາເຈົ້າມີການສະກັດກັ້ນໄວ້ແບບນີ້ ກໍຖືວ່າເປັນສິ່ງທີ່ດີ, ເປັນການບລັອກໄພອັນຕະລາຍບໍ່ໃຫ້ຕົກໄປສູ່ປະຊາຊົນໃນຫວຽດນາມເນາະ. ອັນນີ້ກໍເປັນອີກໜຶ່ງຜົນງານຂອງເຈົ້າໜ້າທີ່ຫວຽດນາມ. ຫຼາຍປະເທດເນາະ ໃນໂລກນີ້ນີ້ ເຂົາເຈົ້າເຂັ້ມງວດຫຼາຍກັບການຜະລິດສິນຄ້າປອມ ຫຼືວ່າສິນຄ້າທີ່ຮຽນແບບ, ເພາະວ່າສິນຄ້າສ່ວນໃຫຍ່ມັນຈະເປັນສິນຄ້າທີ່ບໍ່ມີຄວາມປອດໄພເນາະ. ສະນັ້ນຈຶ່ງເຮັດໃຫ້ເປັນສິ່ງທີ່ຜິດກົດໝາຍ, ບໍ່ສາມາດທີ່ຈະເຮັດໄດ້ ເພາະວ່າມັນເປັນການລະເມີດເລື່ອງຂອງຊັບສິນທາງປັນຍາ. ແນ່ນອນລະ ມັນມີຜົນກະທົບເຕັມໆກັບຜູ້ບໍລິໂພກໂດຍກົງ. ຖ້າວ່າເປັນເຄື່ອງສຳອາງນີ້ ແນ່ນອນລະ ກໍມີຜົນກະທົບໂດຍກົງຢູ່ແລ້ວ. ມັນເປັນອັນຕະລາຍຕໍ່ສຸຂະພາບເນາະ. ສິນຄ້າປອມຜະລິດໂດຍທີ່ວ່າບໍ່ມີມາດຕະຖານຫຍັງເລີຍ, ກໍຄືລັກລອບຜະລິດ ແລະກະໂຮງງານກໍເປື້ອນອີ່ຫຍັງຕ່າງໆ. ເວົ້າງ່າຍໆ ຄືມັນປາສະຈາກເລື່ອງຂອງມາດຕະຖານຢູ່ແລ້ວ, ປາສະຈາກເລື່ອງຂອງຄວາມປອດໄພ ແລະກະບໍ່ຮູ້ແຫຼ່ງທີ່ມາຂອງວັດຖຸດິບ, ເຜີໆກໍບໍ່ຮູ້ຊ້ຳວ່າວັດຖຸດິບທີ່ເຂົາເຈົ້າເອົາມາຜະລິດສິນຄ້າປອມມັນມີຫຍັງແດ່. ແລະ ສິນຄ້າສ່ວນໃຫຍ່ບໍ່ມີປະສິດທິພາບ ແລະກະອາດຈະມີຜົນຂ້າງຄຽງ, ຕົວຢ່າງຄືການໃຊ້ເຄື່ອງສຳອາງຜິວຂາວຫຍັງຕ່າງໆ, ໂຄສະນາວ່າຜິວຂາວຂຶ້ນ, ແຕ່ເວລາໃຊ້ຈິງຜິວບໍ່ຂາວແລ້ວ, ຍັງມີຜົນຂ້າງຄຽງ, ອາດຈະມີອາການແພ້, ອາການຄັນ ຫຼືວ່າເປັນຕຸ່ມ. ແບບນີ້ຄືຜົນຂ້າງຄຽງທີ່ເກີດຂຶ້ນກັບຜູ້ບໍລິໂພກໂດຍກົງ. ແລະກະແນ່ນອນເລື່ອງຂອງຄວາມປອດໄພຈະບໍ່ມີການຮັບປະກັນໃດໆເລີຍເນາະ, ເກີດຫຍັງຂຶ້ນກໍແລ້ວແຕ່ເນາະ, ເປັນສິນຄ້າທົ່ວໄປທີ່ວາງຂາຍແລ້ວ ແລ້ວກໍຈົບໄປເລີຍ. ເນາະ. ຜົນກະທົບຕໍ່ກັບທຸລະກິດເນາະ ເວລາຜະລິດສິນຄ້າປອມນີ້ ມັນບໍ່ໄດ້ກະທົບສະເພາະແຕ່ເລື່ອງຂອງຜູ້ບໍລິໂພກເທົ່ານັ້ນ ແຕ່ວ່າມັນຍັງກະທົບເລື່ອງຂອງທຸລະກິດ ແລະ ກໍເລື່ອງຂອງເສດຖະກິດໂດຍລວມນຳດ້ວຍ. ຕົວຢ່າງ ສິນຄ້າປອມເນາະ ມັນກະທົບເລື່ອງຂອງແບຣນແທ້ເຕັມໆ ເຮັດໃຫ້ສິນຄ້າຂອງແທ້ນີ້ມັນເສຍຊື່ສຽງ. ຕົວຢ່າງຄືສິນຄ້າສອງອັນວາງຮຽງກັນ ຕົວໜຶ່ງເປັນສິນຄ້າແທ້ ຕົວໜຶ່ງເປັນສິນຄ້າປອມ ແຕ່ຖ້າລູກຄ້າຈັບເທື່ອທຳອິດ ຫຼືວ່າໃຊ້ເທື່ອທຳອິດ ແລ້ວໄປເລືອກສິນຄ້າປອມປຸບເນາະ ບາງທີຄົນອື່ນແນະນຳມາວ່າສິນຄ້າຕົວນີ້ດີ ສິນຄ້າຕົວນີ້ດີ ມາຈັບທຳອິດຖືກສິນຄ້າປອມ ເອົາໄປໃຊ້ແລ້ວມັນບໍ່ດີ ມັນຈະກາຍເປັນວ່າສິນຄ້າແທ້ນີ້ຈະເສື່ອມເສຍຊື່ສຽງ ແລະ ລູກຄ້າຜູ້ນັ້ນຈະບໍ່ເຊື່ອໝັ້ນຕໍ່ສິນຄ້າຕົວນີ້ ເຜີໆລາວອາດຈະບໍ່ໄດ້ຢາກໃຊ້ສິນຄ້າຕົວນີ້ໄປເລີຍກໍເປັນໄປໄດ້. ສະນັ້ນຈຶ່ງເຮັດໃຫ້ສິນຄ້າຂອງແທ້ນີ້ເສື່ອມເສຍຊື່ສຽງ ເພາະວ່າສິນຄ້າປອມໃຊ້ແລ້ວບໍ່ເຫັນຜົນ ແລະ ກໍມີຜົນຂ້າງຄຽງ ຈະເຮັດໃຫ້ສິນຄ້າຂອງແທ້ນີ້ຂາຍລຳບາກເນາະ. ຕໍ່ມາແບຣນແທ້ຈະຂາດລາຍໄດ້ ເພາະວ່າສິນຄ້າປອມມັນຈະມີລາຄາຖືກ ແລະ ກໍຂາຍງ່າຍກວ່າເນາະ ຄົນກໍມັກຊື້ຂອງຖືກຢູ່ແລ້ວ. ຮູບແບບຂອງການຂາຍໃຫ້ລາຄາມັນຖືກລົງ ກໍຄືການຈັດໂປຣໂມຊັນ ຫຼືວ່າເລື່ອງຂອງການສົ່ງເສີມການຂາຍຮູບແບບຕ່າງໆ ເປັນສິນຄ້າຕົວດຽວກັນ ແຕ່ວ່າເຮັດໃຫ້ລາຄາມັນຖືກລົງ. ຍ້ອນຫຍັງ? ຍ້ອນຈັດໂປຣໂມຊັນ ລູກຄ້າກໍເຊື່ອແຫຼະເນາະ ຈັດໂປຣໂມຊັນໃຫ້ມັນຖືກທີ່ສຸດກໍໄດ້ ເພາະວ່າສິນຄ້າປອມຕົ້ນທຶນມັນຖືກຢູ່ແລ້ວ. ສະນັ້ນຈຶ່ງເຮັດໃຫ້ລູກຄ້າສ່ວນໃຫຍ່ຈະໄປຊື້ສິນຄ້າປອມໄປໃຊ້ກ່ອນ ແລະ ຫຼັງຈາກນັ້ນບໍ່ໄດ້ຜົນເນາະ ເຂົາກໍຈະບໍ່ຢາກຊື້ສິນຄ້າຕົວນີ້ອີກຕໍ່ໄປເນາະ. ສະນັ້ນຈຶ່ງເຮັດໃຫ້ແບຣນຂອງແທ້ອາດຈະຂາດລາຍໄດ້ ຫາກວ່າມີສິນຄ້າປອມມາວາງຄຽງຄູ່ເນາະ. ແລະ ຕໍ່ມາຜົນກະທົບຕໍ່ກັບສັງຄົມ ແລະ ກໍເລື່ອງຂອງຄວາມໝັ້ນຄົງເນາະ. ອັນນີ້ກໍມາເບິ່ງລາຍລະອຽດນຳກັນເນາະ ມັນກະທົບຄ່ອນຂ້າງທີ່ຈະເປັນວົງກວ້າງຫຼາຍ ກໍຄືເລື່ອງຂອງຜົນກະທົບຕໍ່ກັບສັງຄົມ ແລະ ກໍເລື່ອງຂອງຄວາມໝັ້ນຄົງ. ວົງການສິນຄ້າປອມສ່ວນໃຫຍ່ແມ່ນກ່ຽວຂ້ອງກັບທຸລະກິດສີເທົາ ເພາະວ່າການປອມແປງສິນຄ້າກໍຄືທຸລະກິດສີເທົາຢູ່ແລ້ວເນາະ. ການປອມແປງສິນຄ້າເປັນສິ່ງທີ່ຜິດກົດໝາຍ ເປັນການລະເມີດຊັບສິນທາງປັນຍາ ເປັນທຸລະກິດມືດ ວ່າຊັ້ນຊະ ເພາະວ່າບໍ່ສາມາດທີ່ຈະເຮັດໄດ້ໂຈ່ງແຈ້ງ ເປັນສິ່ງທີ່ຜິດກົດໝາຍເນາະ. ການສະໜັບສະໜູນສິນຄ້າປອມ ຫຼືວ່າການສົ່ງເສີມສິນຄ້າປອມນີ້ ກໍຈະເປັນການສະໜັບສະໜູນອາຊະຍາກຳ. ບາງທີນີ້ກຸ່ມຫົວຮຸນແຮງ ບາງທີເຂົາເຈົ້າມາຕ້ອງການເງິນເນາະ ອັນນີ້ການໄປກໍ່ສົງຄາມ ຫຼືວ່າການໄປເຮັດສິ່ງທີ່ບໍ່ດີວ່າຊີ້ນະ ເຂົາຕ້ອງການເງິນເນາະ ກໍຄືມາຜະລິດສິນຄ້າປອມຈຳໜ່າຍໃຫ້ສັງຄົມ ໄດ້ເງິນມາແລ້ວ ອາດຈະໄປກໍ່ອາຊະຍາກຳ ຫຼືວ່າເລື່ອງຂອງຄວາມຮຸນແຮງຕ່າງໆ. ຖ້າວ່າເຮົາສະໜັບສະໜູນເນາະ ສິນຄ້າປອມນີ້ ກໍເທົ່າກັບວ່າເຮົານີ້ສົ່ງເສີມເລື່ອງຂອງອາຊະຍາກຳ ຫຼືວ່າຄວາມຮຸນແຮງຮູບແບບຕ່າງໆເນາະ. ເປັນການທຳລາຍຄວາມເຊື່ອໝັ້ນເຊື່ອໃຈໃນເລື່ອງຂອງລະບົບກົດໝາຍເນາະ. ຫາກວ່າຜູ້ບັງຄັບໃຊ້ກົດໝາຍ ຫຼືວ່າເຈົ້າໜ້າທີ່ນີ້ແຫຼະ ຮູ້ວ່າຜູ້ນີ້ກະທຳຜິດ ຜູ້ນີ້ຜະລິດສິນຄ້າປອມ ໂຮງງານສິນຄ້າປອມມັນຢູ່ນີ້ ໂຮງງານເຖື່ອນມັນຢູ່ນີ້ ແຕ່ວ່າເພີກເສີຍໃນການບັງຄັບໃຊ້ກົດໝາຍ ບໍ່ບັງຄັບໃຊ້ກົດໝາຍ ບໍ່ຈັບ ບໍ່ກຸມ ບໍ່ອີ່ຫຍັງຕ່າງໆ ກໍຈະເຮັດໃຫ້ການລະເມີດຊັບສິນທາງປັນຍານີ້ນະ ມັນເປັນເລື່ອງທຳມະດາໃນສາຍຕາຂອງຄົນໃນສັງຄົມ. ສະນັ້ນມັນກໍຈະມີການຮຽນແບບ ຜູ້ນີ້ຜະລິດສິນຄ້າປອມໄດ້ ຂາຍໄດ້ກຳໄລລ່ຳລວຍ ບັດນີ້ຜູ້ນີ້ກໍຢາກເຮັດ ຜູ້ນີ້ກໍຢາກເຮັດ ສະນັ້ນຈຶ່ງເຮັດໃຫ້ກົດໝາຍນີ້ບໍ່ສັກສິດອີກຕໍ່ໄປເນາະ. ອັນນີ້ກໍຄືເລື່ອງຂອງຜົນກະທົບທີ່ວ່າມັນເກີດຂຶ້ນ. ແລະ ບັດນີ້ຫຼາຍຄັ້ງທີ່ເຮົາພົບສິນຄ້າປອມໃນ ສປປ ລາວ ຂອງເຮົາ ເຮົາກໍມີຄືກັນ ສິນຄ້າປອມນີ້ມີເກືອນໃນບ້ານເຮົານີ້ ມີຫຼາຍສິນຄ້າປອມ ແມ້ແຕ່ເຄື່ອງມືທີ່ເປັນອີເລັກໂທຣນິກຕ່າງໆ ພວກອຸປະກອນເຄື່ອງໃຊ້ທີ່ເປັນອີເລັກໂທຣນິກ ໃນບ້ານເຮົາສ່ວນໃຫຍ່ເປັນຂອງປອມທີ່ບໍ່ໄດ້ມາດຕະຖານ. ໃນປະເທດເຂົາທີ່ເຂົາຜະລິດນີ້ເຂົາບໍ່ຂາຍ ແຕ່ວ່າມາຂາຍໃນປະເທດເຮົາ. ແມ້ແຕ່ໂທລະສັບມືຖືແບຣນດັງອັນດັບໜຶ່ງໆຂອງໂລກໃນບ້ານເຮົາ ສ່ວນໃຫຍ່ກໍເປັນຂອງປອມ ຄືສິນຄ້າທີ່ບໍ່ຜ່ານ QC ເຖິງແມ່ນວ່າມັນຈະໃຊ້ໄດ້ຄ້າຍໆກັນ ແຕ່ວ່າຄວາມທົນ ຄວາມລະອຽດຕ່າງໆ ມັນບໍ່ຄືກັນເນາະ. ຕົວຢ່າງຄືເຮົາໄປຊື້ໂທລະສັບຍີ່ຫໍ້ໜຶ່ງຢູ່ໃນປະເທດໄທນີ້ ທີ່ມັນເປັນສິນຄ້າທີ່ຜ່ານແບບ QC ມາຈາກໂຮງງານນີ້ ລາຄາມັນຈະສູງ ແຕ່ວ່າມາບ້ານເຮົານີ້ເຫຼືອຢູ່ປະມານ 20% ຫຼື 30%. ສະນັ້ນມັນເປັນສິນຄ້າທີ່ບໍ່ໄດ້ຜ່ານ QC ເວົ້າງ່າຍໆກໍຄືມັນເປັນສິນຄ້າປອມເນາະ. ນີ້ທີ່ເຮົາໃຊ້ໃນປັດຈຸບັນ ທີ່ເປັນອຸປະກອນອີເລັກໂທຣນິກທີ່ເຮົາໃຊ້ໃນປັດຈຸບັນກໍເປັນຄືກັນ ເປັນຂອງປອມຄືກັນເນາະ ແຕ່ວ່າເຮົາກໍບໍ່ໄດ້ສົນໃຈເນາະ ມັນໃຊ້ໄດ້ເທົ່ານັ້ນກໍພໍລະ. ແລະ ສິນຄ້າປອມທີ່ມັກພົບໃນບ້ານເຮົາກໍຄືເລື່ອງຂອງພວກນ້ຳອັດລົມທີ່ເປັນຂ່າວໃນຊ່ວງທີ່ຜ່ານມາ, ພວກນ້ຳອັດລົມອັດແກັສຫຍັງຕ່າງໆ ເຫັນຕະຫຼອດ, ແລະ ກໍຕໍ່ມາກໍຈະເປັນແປ້ງນົວປອມ ແລະ ຕໍ່ມາກໍຈະເປັນໝີ່ປອມ ແລະ ກໍສິນຄ້າອີກຫຼາກຫຼາຍແບຣນທີ່ວ່າເປັນຂອງປອມຢູ່ໃນບ້ານເຮົາ ແລະ ກໍຍາກທີ່ຈະແຍກ. ອັນນີ້ຍັງບໍ່ລວມເຖິງເລື່ອງຂອງການກວດພົບສານທີ່ເປັນພິດໃນອາຫານທະເລ ຫຼືວ່າອາຫານທີ່ເປັນຂອງໝັກຂອງດອງມາຈາກເພື່ອນບ້ານຂອງເຮົາ, ໂດຍສະເພາະພວກປາມົງປາໝຶກຈາກຫວຽດນາມ, ປາໝຶກກອບ, ປາໝຶກແດງ ສ່ວນໃຫຍ່ຈະມີສານຟໍມາລິນ ຫຼືວ່າສານແຊ່ສົບ ແລະ ລ່າສຸດນີ້ກໍມີອີກລະເນາະ, ເຈົ້າໜ້າທີ່ກວດພົບອີກລະເນາະ. ດຽວເຮົາຈະນຳສະເໜີໃນ EP ຕໍ່ໄປ. ກວດພົບແລ້ວວ່າມີສານທີ່ເປັນອັນຕະລາຍຕໍ່ສຸຂະພາບທີ່ແຊ່ອາຫານທະເລເນາະ. ດຽວເຮົາຈະນຳສະເໜີໃນຫົວຂໍ້ຕໍ່ໄປ, ຖ້າເບິ່ງນຳກັນເລີຍເນາະ. ອັນນີ້ຄືສິນຄ້າທີ່ນຳເຂົ້າຈາກຕ່າງປະເທດ, ໂດຍສະເພາະທາງຝັ່ງຫວຽດນາມນີ້ຈະພົບຫຼາຍເນາະ. ເຖິງແມ່ນວ່າເຈົ້າໜ້າທີ່ຂອງລາວຈະມີການກວດສອບຢ່າງເຂັ້ມງວດ, ແຕ່ກໍຍັງມີການລັກລອບນຳເຂົ້າມາແບບຜິດກົດໝາຍເນາະ, ກໍຄືພວກສິນຄ້າອາດຈະເປັນແບຣນຈິງ ນຳເຂົ້າມາຜິດກົດໝາຍກໍມີ, ແຕ່ວ່າສ່ວນໃຫຍ່ຈະເປັນສິນຄ້າປອມ ເພາະວ່າມັນມີຕົ້ນທຶນທີ່ຖືກ, ແຕ່ວ່າເວລາມາຂາຍແລ້ວມັນໄດ້ກຳໄລງາມເນາະ. ເກືອບວ່າຮ້ອຍທັງຮ້ອຍເນາະ ຂອງສິນຄ້າປອມໃນປະເທດລາວຂອງເຮົາ ສ່ວນໃຫຍ່ຈະນຳເຂົ້າມາຈາກຕ່າງປະເທດ, ສ່ວນໃຫຍ່ຈະບໍ່ໄດ້ຜະລິດໃນປະເທດຂອງເຮົາ ເພາະວ່າເຄື່ອງໄມ້ເຄື່ອງມືອາດຈະບໍ່ໄດ້ແບບ ບໍ່ໄດ້ພ້ອມປານໃດ. ສ່ວນໃຫຍ່ຈະຜະລິດຢູ່ຕ່າງປະເທດ ແລ້ວກໍນຳເຂົ້າມາຂາຍໃນບ້ານເຮົາ. ຊຸມື້ນີ້ແຍກບໍ່ໄດ້ເລີຍນະວ່າຕົວໃດປອມຕົວໃດແທ້, ກິນໄປກໍກິນໄປຊື່ໆລະເນາະ ເພາະວ່າແຍກບໍ່ໄດ້ ມັນຄືກັນໂພດໃນປັດຈຸບັນ. ສ່ວນໃຫຍ່ທີ່ເຮົາພົບວ່າສິນຄ້າປອມມັກຈະເອົາໄປວາງ ຫຼືວ່າເອົາໄປຂາຍ ຫຼືວ່າລະບາຍໄປປະເທດ ສ່ວນໃຫຍ່ນະກໍຈະເປັນປະເທດດ້ອຍພັດທະນາຫຼາຍກວ່າເນາະ. ສ່ວນໃຫຍ່ຈະເປັນປະເທດດ້ອຍພັດທະນາທີ່ວ່າສິນຄ້າປອມມັກຈະເອົາໄປວາງເນາະ ເພາະວ່າປະເທດເຫຼົ່ານີ້ນະ ການບັງຄັບໃຊ້ກົດໝາຍຄ່ອນຂ້າງທີ່ຈະຢ່ອນຍານ ແລະກະເພີກເສີຍຕໍ່ການກະທຳຜິດ. ບາງທີກໍຮູ້ແຫຼະວ່າມັນເປັນສິນຄ້າປອມ ກໍຮູ້ແຫຼະວ່າຜູ້ໃດເອົາເຂົ້າມາ ແຕ່ວ່າກໍບໍ່ຈັບເນາະ. ຍ້ອນຫຍັງຈຶ່ງບໍ່ຈັບ? ດຽວເຮົາມາເບິ່ງນຳກັນ. ຍ້ອນວ່າປະເທດດ້ອຍພັດທະນາສ່ວນໃຫຍ່ ປະຊາຊົນມີອຳນາດຊື້ ມີເງິນໜ້ອຍຫັ້ນນະ ມີເງິນໜ້ອຍ ມີອຳນາດຊື້ ມີອຳນາດຕໍ່ລອງໜ້ອຍ ແລະກໍບໍ່ສາມາດທີ່ຈະເລືອກໄດ້. ເວົ້າງ່າຍໆກໍຄືບໍ່ມີທາງເລືອກ ມັກຈະຊື້ແຕ່ຂອງຖືກ ຫຼືວ່າສິນຄ້າທີ່ມັນສາມາດໃຊ້ທົດແທນກັນໄດ້ ຈະຊື້ຂອງຈິງນີ້ບໍ່ໄດ້ເນາະ. ຕົວຢ່າງຄືແມ້ແຕ່ນ້ຳຢາລ້າງຈານເນາະ ຖ້າວ່າເປັນປະເທດດ້ອຍພັດທະນາ ເຂົາເຈົ້າກໍຈະມີທາງເລືອກອື່ນ. ຕົວຢ່າງຄືໃນບ້ານເຮົາກໍຄືກັນເນາະ ຄັນວ່າຜູ້ມີເງິນແດ່ກໍໃຊ້ພວກໄລປອນເອັຟ ຫຼືວ່າພວກຊັນໄລທຳມະດານີ້ ກໍທົ່ວໄປນີ້ກໍເປັນສິນຄ້າທົ່ວໄປ. ແຕ່ຖ້າວ່າຜູ້ມັນທຸກມັນຍາກແທ້ໆ ກໍຈະຊື້ພວກຊັນໄລທີ່ປະສົມເອງ ບໍ່ ຂໍອະໄພ ບໍ່ແມ່ນຊັນໄລ ນ້ຳຢາລ້າງຈານທີ່ປະສົມເອງ ແບບຊື້ຫົວເຊື້ອມາແລ້ວກໍປະສົມແບບນີ້ນະ ກໍຄືເຂົາຂາຍທົ່ວໄປທີ່ເປັນຂວດຄືນ້ຳດື່ມຫັ້ນນະ ອັນນັ້ນກໍຈະຖືກໆເນາະ. ຖາມວ່າສິນຄ້າແບບນີ້ຄຸນນະພາບດີບໍ່? ບໍ່ດີເນາະ ຮັບປະກັນເລີຍວ່າບໍ່ດີ ແລະກໍບໍ່ໝັ້ນໃຈອີກເລື່ອງຂອງຄວາມປອດໄພ ສານຕົກຄ້າງຕ່າງໆ ທີ່ຈະຕົກຄ້າງໃນພວກຈານ ຫຼືວ່າພາຊະນະທີ່ເຮົາໃຊ້ແຕ່ງຢູ່ຄົວກິນໃນແຕ່ລະວັນເນາະ. ສະນັ້ນນີ້ກໍຕ້ອງໄດ້ຄຳນຶງເຖິງຈຸດນີ້ນຳ ເພາະວ່າບາງຄົນນີ້ເຫັນແກ່ຂອງຖືກ ຄືຄົນໃນປະເທດດ້ອຍພັດທະນາສ່ວນໃຫຍ່ມັກຈະຊື້ຂອງຖືກ ແຕ່ວ່າຢາກໄດ້ຂອງຄຸນນະພາບ ແລ້ວກະບາງທີກໍຊື້ສິນຄ້າທົດແທນກັນ. ຄືເຮົາວ່ານີ້ແຫຼະ ບາງທີນີ້ສິນຄ້າພວກທີ່ເປັນຊັນລົງຊັນໄລມັນກໍຈະແພງໜ້ອຍໜຶ່ງ ແລ້ວກໍພວກໄລປອນເອັຟນີ້ກໍມັນກໍເປັນສິນຄ້າທົ່ວໄປທີ່ວ່າຄົນໃຊ້ຫຼາຍ ແຕ່ວ່າບາງຄົນກໍເອົາສິນຄ້າທີ່ເປັນນ້ຳຢາລ້າງຈານຂອງລາວມາໃຊ້ແທນວ່າຊີ້ນະ. ທັງໆທີ່ກໍຮູ້ຢູ່ດອກວ່າຄຸນນະພາບມັນກໍບໍ່ດີປານໃດ ເພາະວ່າເຮົາໃສ່ໃນປະລິມານທີ່ຫຼາຍ ແຕ່ວ່າລ້າງໄດ້ໜ້ອຍດຽວ. ແຕ່ກົງກັນຂ້າມກັນ ສິນຄ້າທີ່ເປັນພວກຊັນລົງຊັນໄລນີ້ ໃສ່ໜ້ອຍດຽວ ແຕ່ວ່າມັນລ້າງໄດ້ຫຼາຍເນາະ ມັນຈະແຕກຕ່າງກັນ. ອັນນີ້ຍັງບໍ່ໄດ້ລວມເຖິງເລື່ອງຂອງສານຕົກຄ້າງຕ່າງໆເນາະ ເພາະວ່າການຜະລິດອາດຈະບໍ່ໄດ້ມາດຕະຖານ ເພາະວ່າໄປຊື້ຫົວເຊື້ອມາແລ້ວກໍມາກວນເນາະ ມາກວນເອົາ ແລ້ວກໍບັນຈຸຂາຍ. ສ່ວນໃຫຍ່ຈະເປັນລັກສະນະແບບນີ້ໃນບ້ານເຮົາເນາະ ໂດຍສະເພາະການຂາຍໃນອອນລາຍໃນປັດຈຸບັນນີ້ ຄ່ອນຂ້າງທີ່ຈະເຫັນໄດ້ຊັດວ່າ ເອົາຫົວເຊື້ອຈາກຕ່າງປະເທດເຂົ້າມາ ແລ້ວກໍບໍ່ແນ່ໃຈວ່າຫົວເຊື້ອນີ້ໄດ້ມາດຕະຖານ ຜ່ານ ອຢ ຜ່ານຫຍັງຕ່າງໆ ຫຼືບໍ່ ເພາະວ່າມັນກ່ຽວຂ້ອງເລື່ອງກັບແບບຊິໃຊ້ກັບພາຊະນະອີ່ຫຍັງຕ່າງໆ ທີ່ເປັນແບບອາຫານການກິນວ່າຊີ້ນະ. ສິນຄ້າປອມນີ້ມີຢູ່ທຸກຫົນທຸກແຫ່ງໃນໂລກນີ້ເນາະ. ຂະບວນການປອມແປງສິນຄ້າທຸກມື້ນີ້ມັນປອມແປງແບບລະອຽດເນາະ ກໍຄືແບບວ່າຄ່ອນຂ້າງທີ່ຈຳແນກ ຈະແຍກຍາກວ່າຕົວໃດເປັນຂອງແທ້ ຕົວໃດເປັນຂອງປອມ. ເພາະວ່າດຽວນີ້ພວກທີ່ປອມນີ້ກະສ່ວນໃຫຍ່ມັນກໍເປັນໂຮງງານໃຫຍ່ໆ ທີ່ມີມາດຕະຖານຫັ້ນແຫຼະ ມັນກໍຜະລິດສິນຄ້າຈິງອື່ນໆ ແຕ່ວ່າມັນກໍຜະລິດສິນຄ້າປອມອອກມາຂາຍ. ສະນັ້ນຈຶ່ງເຮັດໃຫ້ການປອມແປງນີ້ມັນແນບນຽນ ແລ້ວກໍຍາກທີ່ຈະແຍກວ່າຕົວໃດເປັນຂອງແທ້ ຕົວໃດເປັນຂອງປອມເນາະ. ເຮົາກໍໃສ່ປະປົນກັນໄປເນາະ. ສາເຫດທີ່ພາໃຫ້ຄົນຫັນມາຜະລິດສິນຄ້າປອມຫຼາຍຂຶ້ນ ແນ່ນອນທຸກຄົນກໍພໍຈະເດົາອອກຢູ່ແລ້ວ. ຕົວທີໜຶ່ງເນາະ ສາເຫດທີ່ເຮັດໃຫ້ຄົນຢາກຈະມາຜະລິດສິນຄ້າປອມຫຼາຍຂຶ້ນ ຕົວທີໜຶ່ງກໍຄືການສ້າງແບຣນໃຫ້ເປັນທີ່ຮູ້ຈັກໃນຕະຫຼາດ ຫຼືວ່າຕິດຕະຫຼາດໄດ້ນີ້ ມັນບໍ່ແມ່ນເລື່ອງງ່າຍໆ ໃຊ້ທັງງົບປະມານ ໃຊ້ທັງເວລາ ແລະກະເຫື່ອແຮງ ຄວາມພະຍາຍາມຕ່າງໆ ກວ່າຈະເຂົ້າຕະຫຼາດໄດ້ ບໍ່ແມ່ນເລື່ອງງ່າຍ ກວ່າຄົນຈະຍອມຮັບສິນຄ້າຂອງເຮົາ. ສະນັ້ນເນາະ ພວກນີ້ເຂົາບໍ່ເຮັດ ກໍຄືແອບອ້າງເອົາສິນຄ້າໂຕອື່ນໄປຂາຍສຽບແທນເນາະ ງ່າຍກວ່າ ບໍ່ຕ້ອງເຮັດຣີເສີດ ບໍ່ຕ້ອງເຮັດຫຍັງເລີຍ. ແລະຕໍ່ມາກໍຄືການຜະລິດສິນຄ້າປອມໃຊ້ຕົ້ນທຶນຕ່ຳຫຼາຍ ແລະກະກຳໄລງາມເນາະ ກຳໄລງາມ ແລະກະບໍ່ຕ້ອງຜ່ານມາດຕະຖານອື່ນໃຫ້ມັນຫຍຸ້ງຍາກ ເພາະວ່າສິນຄ້າຈິງມັນໄປແລ່ນ ແລະເລື່ອງຂອງຜ່ານ ອຢ ເລື່ອງຂອງແພັກເກດຈິງ ກໍຈະມີອີກໜ່ວຍງານໜຶ່ງມາກວດ ແລະກະຫຼາຍຂັ້ນຕອນກວ່າຈະວາງໄດ້ ໃຊ້ງົບປະມານບໍ່ແມ່ນໜ້ອຍ. ແຕ່ວ່າສິນຄ້າປອມບໍ່ຕ້ອງມີມາດຕະຖານຫຍັງເລີຍເນາະ ຜະລິດແລ້ວກໍໄປວາງຂາຍເລີຍເນາະ ເພາະວ່າເຈົ້າຂອງແບຣນຈິງມັນໄປແລ່ນໄວ້ເດ້ ສິນຄ້າປອມກໍສຽບແທນເສີຍໆ. ແລະຕໍ່ມາກໍຄືບໍ່ຕ້ອງດີ້ນລົນຫາກຸ່ມລູກຄ້າເອງເນາະ ເພາະວ່າມັນມີຖານລູກຄ້າຢູ່ແລ້ວ ມັນມີຖານລູກຄ້າສິນຄ້າຈິງຢູ່ແລ້ວ ອາໄສຖານລູກຄ້າຈິງນີ້ແຫຼະ ໃນການປ່ອຍສິນຄ້າປອມອອກຈາກໂຮງງານຂອງຕົນເອງເນາະ ກໍຄືມັນງ່າຍເນາະ. ສິນຄ້າຈິງນີ້ຕ້ອງໄດ້ດີ້ນລົນຫາລູກຄ້າ ຖານລູກຄ້າ ກວ່າຈະສະສົມຖານລູກຄ້າໄດ້ ບໍ່ແມ່ນເລື່ອງງ່າຍ. ແຕ່ສິນຄ້າປອມນີ້ຮູ້ລະ ຕະຫຼາດນີ້ລູກຄ້າກຸ່ມນີ້ກຸ່ມນີ້ຜະລິດຂຶ້ນມາ ໄປຂາຍແຂ່ງກັນເລີຍເນາະ ອັນນີ້ໄດ້ເງິນໄວ. ສະຫຼຸບສັ້ນໆ ທຸກຂະບວນການຂອງສິນຄ້າປອມນີ້ ມັນຈະງ່າຍ ແລະມັນກໍຈະໄວ ແລະກໍຈະໃຊ້ຕົ້ນທຶນຕ່ຳ ແຕ່ກຳໄລໂຄດງາມ. ສະນັ້ນ ອັນນີ້ເປັນສາເຫດຫຼັກທີ່ຈະເຮັດໃຫ້ຄົນຢາກຈະປອມແປງ ແລະກໍເຮັດສິ່ງຜິດກົດໝາຍຫຼາຍຂຶ້ນ. ແຕ່ສຳລັບການປອມແປງສິນຄ້າ ຫຼືວ່າການຮຽນແບບສິນຄ້ານີ້ ມັນສ່ຽງຢູ່ຢ່າງດຽວ ກໍຄືສ່ຽງທີ່ຈະຖືກຈັບ ເພາະວ່າມັນເປັນສິ່ງທີ່ຜິດກົດໝາຍ ມັນເປັນການລະເມີດຊັບສິນທາງປັນຍາເນາະ ກົດໝາຍດຽວກັນທົ່ວໂລກເລີຍເນາະ ກໍຄືຜິດເນາະ ເຮັດບໍ່ໄດ້. ແຕ່ວ່າມັນກໍມີຫຼາຍປະເທດ ມີຫຼາຍຄົນທີ່ຍອມສ່ຽງ ເພາະວ່າຜົນຕອບແທນມັນຄຸ້ມຄ່າເນາະ. ກໍຕົວຢ່າງຄືໃນຫວຽດນາມນີ້ລະ ທີ່ຈິງນີ້ເຂົາກໍໜ້າຈະເປັນຄົນມີເງິນມີຄຳ ເພາະວ່າມີບໍລິສັດທັງຜົວທັງເມຍເນາະ ກ່ຽວຂ້ອງກັບເຄື່ອງສຳອາງ ແຕ່ສຸດທ້າຍມາມີໂຮງງານທີ່ເປັນໂຮງງານເຖື່ອນ ໃນການຜະລິດສິນຄ້າເຖື່ອນວ່າຊີ້ນະເນາະ. ເພາະວ່າໂຕນີ້ມັນກະ ຊິວ່າຈັ່ງໃດ ເປີດບໍລິສັດແບບຂາຍເຄື່ອງສຳອາງມາດຕະຖານບັງໜ້າ ແລ້ວກໍມາເຮັດໂຮງງານເປັນຂອງຕົນເອງ ຂາຍສິນຄ້າປອມຄວບຄູ່ກັນໄປ ໃຫ້ລູກຄ້າແຍກຍາກວ່ານີ້ນະ ກໍເລີຍວ່າເຮັດໃຫ້ມີກຳໄລຫຼາຍເນາະ ແລ້ວກໍສ້າງຄວາມລ່ຳລວຍໄດ້ໄວ. ມັນບໍ່ແມ່ນສະເພາະໃນຫວຽດນາມດອກ ທົ່ວໂລກນີ້ເຮັດຄືກັນໝົດ ລັກສະນະແບບນີ້ ແຕ່ວ່າກວດໄດ້ຫຼືກວດບໍ່ໄດ້ເທົ່ານັ້ນເນາະ ຕ່າງກັນຢູ່ບ່ອນນີ້. ແລະ ທັງໝົດກໍຄືສິ່ງທີ່ເຮົາຢາກຈະນຳສະເໜີໃນມື້ນີ້. ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປເນາະ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ແລະ ກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງໃນເລື່ອງຂອງການໃຊ້ຊີວິດ ບໍ່ວ່າຈະເປັນການກິນດິບກິນແດງ ລາບກ້ອຍ ຊອຍຈຸ ເລືອດແປ້ງ ແມ້ແຕ່ຜັກດິບ ພວກປາແດກດິບເນາະ ອັນນີ້ກໍເປັນການນຳເຊື້ອໂລກເຂົ້າສູ່ຮ່າງກາຍຂອງທ່ານ ບໍ່ວ່າຈະເປັນພະຍາດໃບໄມ້ໃນຕັບ ສານຕັບ ໄວຣັສຕັບ ຊະນິດຕ່າງໆ ອັນເປັນຕົ້ນເຫດໃຫ້ຄົນລາວເສຍຊີວິດຫຼາຍທີ່ສຸດໃນແຕ່ລະປີ ລວມທັງພຶດຕິກຳສ່ຽງເລື່ອງຂອງການກິນເຫຼົ້າກິນເບຍເນາະ ເປັນພະຍາດຕັບແຂງໄດ້ງ່າຍ ແລະ ກໍເສຍຊີວິດໄດ້ງ່າຍ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ໂຕນີ້ກິນງ່າຍ ແລະ ກໍແກ້ອາການເມົາຄ້າງໃນໂຕ. ແລະ ຂໍຝາກເນາະ ສຳລັບທ່ານໃດທີ່ວ່າກຳລັງທີ່ຈະສ້າງບ້ານສ້າງເຮືອນເນາະ ໃນປັດຈຸບັນ ຢ່າລືມເອີ້ນໃຊ້ເອີ້ນຫາບໍລິສັດຂອງພວກເຮົາເນາະ ຄືຮັບເໝົາກໍ່ສ້າງຄົບວົງຈອນ ບໍ່ວ່າຈະເປັນການສຳຫຼວດ, ການອອກແບບ, ການກໍ່ສ້າງ ແລະ ກະການເປັນທີ່ປຶກສາໂຄງການເນາະ. ຢ່າລືມ ສຳລັບທ່ານໃດທີ່ວ່າກຳລັງມີແຜນຈະກໍ່ສ້າງບ້ານເຮືອນ ຢ່າລືມເອີ້ນໃຊ້ບໍລິການບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະ ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະ ກໍມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະ ໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະ ການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.